ເມືອງພີນ ໂດຍໄດ້ມີການຊີ້ນຳການແກ້ໄຂໄພພິບັດນ້ຳຖ້ວມຢູ່ເມືອງພີນ ແຂວງສະຫວັນນະເຂດ. ໃນຕອນບ່າຍວັນທີ 17 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການເມືອງພີນ, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ລົງຕິດຕາມກວດກາ ແລະ ຊີ້ນຳວຽກງານແກ້ໄຂໄພພິບັດນ້ຳຖ້ວມ. ໃນນີ້ ທ່ານ ເກດສະໜາ ບຸດຕະວົງ ປະທານຄະນະກຳມະການປົກຄອງເມືອງພີນ ໄດ້ລາຍງານສະພາບຄວາມເສຍຫາຍເບື້ອງຕົ້ນວ່າ ທົ່ວເມືອງພີນມີບ້ານທີ່ໄດ້ຮັບຜົນກະທົບທັງໝົດ 31 ບ້ານ, ລວມ 618 ຄອບຄົວ. ດ້ານການຜະລິດກະສິກຳ ແລະ ສັດລ້ຽງ, ເນື້ອທີ່ນານ້ຳຖ້ວມຂັງມີເຖິງ 408 ເຮັກຕາ, ເສຍຫາຍຢ່າງສິ້ນເຊີງ 198 ເຮັກຕາ, ສັດລ້ຽງຂອງປະຊາຊົນສູນຫາຍ ແລະ ຕາຍ ມີງົວຫົກໂຕ, ຄວາຍສອງໂຕ, ແບ້ 50 ໂຕ, ໝູ 67 ໂຕ, ສັດປີກຫຼາຍກວ່າ 400 ໂຕ. ເຂົ້າເປືອກເສຍຫາຍ 165 ກະສອບ, ເລົ້າເຂົ້າ 13 ຫຼັງ, ໜອງປາ 27 ໜອງ, ພ້ອມດ້ວຍເຄື່ອງມືການກະເສດ ເຊັ່ນ ລົດໄຖນາເກົ້າຄັນ, ໄດໂປ່ມນ້ຳ 21 ໜ່ວຍ ແລະ ລົດຈັກອີກ 25 ຄັນ. ດັ່ງນັ້ນ, ເພື່ອໃຫ້ການຊ່ວຍເຫຼືອຢ່າງເປັນທາງການ, ທ່ານ ທອງໃສ ໄຊຍະວົງຄຳດີ ໃນນາມຕາງໜ້າການນຳຂັ້ນແຂວງ ກໍໄດ້ມອບງົບປະມານຊ່ວຍເຫຼືອສຸກເສີນ ຈຳນວນ 50 ລ້ານກີບ ໃຫ້ແກ່ເມືອງພີນ ເພື່ອທ້ອນໂຮມເຂົ້າໃນການບັນເທົາທຸກ ແລະ ຊ່ວຍເຫຼືອປະຊາຊົນທີ່ກຳລັງເດືອດຮ້ອນ. ພ້ອມດຽວກັນນີ້, ທ່ານຮອງປະທານປົກຄອງແຂວງ ທ່ານຍັງໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ເພີ່ມຄວາມຮັບຜິດຊອບ, ສືບຕໍ່ຕິດຕາມສະພາບອາກາດ, ລະດັບນ້ຳ ແລະ ຈຸດສ່ຽງຢ່າງໃກ້ຊິດ, ເກັບກຳສະຖິຕິຄວາມເສຍຫາຍໃຫ້ລະອຽດ, ລາຍງານສະພາບການໃຫ້ຂັ້ນເທິງຢ່າງທັນທ່ວງທີ ແລະ ເລັ່ງຟື້ນຟູພື້ນຖານໂຄງລ່າງ ເພື່ອໃຫ້ການດຳລົງຊີວິດຂອງປະຊາຊົນເມືອງພີນກັບຄືນສູ່ສະພາບປົກກະຕິໂດຍໄວ.